ສະບາຍດີ ມື້ນີ້ຢູ່ໄຮ່ຢູ່ນາຄືເກົ່າ ບູ້ ບໍ່ໄລ່ ພາລູກອັນນັ້ນ ເຈົ້າແມ່ແກ້ວມັງກອນມາຈັບກະປູ ບັດນີ້ບໍ່ແມ່ນພາເລີຍ ມັນມາພາ ເດີ ປົດເກີບກ່ອນ ມັນຊິມີຢູ່ບໍ່ກະປູນີ້ ອາຫານບ້ານນາ ພາໄປຕຳໝາກຫຸ່ງ. ໂອ້ ຮ້ອນອີ່ຫຼີນະເບິ່ງ ຮ້ອນເວີຍ ຮ້ອນເດີ ແດດແຮງໆ. ອ່ອນເນາະ ນ້ຳເນາະ ອ່ອນ ເພາະວ່າໜ້າຈະນີ້ ແບບວ່າໄຖແລ້ວບໍ່ຂາດກໍດຳຄືຊິໄດ້ເນາະ ອ່ອນ. ຈັກແຫຼະກະປູ ກະປູກໍບໍ່ມີ ມີບໍ່ເດ ຂຽດ ຂຽດ ຈັບບໍ່ຂຽດ ເບິ່ງ ເບິ່ງ ຈັບໃຫ້ເບິ່ງກ່ອນ ໂອ້ ນີ້ເຫັນບໍ່ ກາງເວັນກໍຍັງໄດ້ເດ້ ແມ່ ໂອ້ຍ ບໍ່ໄດ້ຊ້ຳ. ຈັບກະປູກໍຍັງຍາກກວ່ານີ້ ເອົ້າ ບັດຍາມຊິກິນ ຮະ ໃສເດ້ກະປູເດ້ ເຈົ້າຂອງນາກໍບໍ່ຈັກຊິບ່ອນຊິໄປຫາບາດນີ້ ເອົ້າ ສໍແລ້ວເດ້. ມວຍມັນອຶດມັນຢາກ ບັດນີ້ກະປູກໍຊິບໍ່ເຫັນ ບ່ອນທີ່ມັນບໍ່ທັນດຳ ເຂົາຍັງຊິເອົາແຍງມາ ຄືຊິບໍ່ມີຫຍັງເລີຍ ແບກແຍງຊື່ໆ. ປົກກະຕິຍ່າງເຈົ້າແຂກມັນຈາດເລີຍນະ ຂຽດນະ ເອົານະ ມັນໂດດລົງ ໄປເບິ່ງບ່ອນມັນຊິ ບ່ອນເຮົາບໍ່ທັນດຳ ປູເນົ່າ ໃສ່ລະ ປາຊິວກໍມີເລີຍ. ຢູ່ໃສເດ້ບັດ ຫາກະປູບາດ ເພື່ອຊິໄດ້ໂຕໜຶ່ງ ສໍແລ້ວເດ້ ເບິດແຜ່ນດິນ ໄປບ່ອນນຳນາແລ້ວ ແຮງແລ້ວແຫຼະ. ໄປ ບໍ່ເຂົ້າ. ດຽວເຮົາຕົກກ່ອນ. ໂອ້ຍ ຮ້ອນເດ້ ເຫັນຢູ່ ມັນມີອີກ ຍ່າງມາອີກປະມານໜຶ່ງເນາະ ຍັງບໍ່ທັນໄດ້ປູຈັກໂຕ. ມີໜອງບໍ່ ໜອງໃຫຍ່ ສອນເອົາໂລດ. ໃຫ້ຍຳໜ້າ ຫາຂົວຫາເອີຍ ຢູ່ໃສລະ ເຫັນບໍ່ ເບິ່ງກ່ອນນະ. ແຍກທາງກັນໄປແລ້ວບັດນີ້. ໂອ້ ກະປູກໍບໍ່ມີບາດ. ກະປູເອີຍ ຢູ່ໃສ? ໃສ່ໂຕນ້ອຍໆກໍເອົາ ນ້ອຍຫຼາຍກໍບໍ່ເອົາ ແລ້ວໄປກິນບໍ່ແຊບ. ໃສ່ ສ່ຳນີ້ແຫຼະ ຄັກໆໆ ເບິ່ງ ປູບ້ານ ມັນລີ້ຕາມອັນນັ້ນເດ້. ໄດ້ແລ້ວບໍ່? ໂອ້ ຢູ່ກັນຢູ່ຕອນນີ້ເດ້ ແມ່ນຢູ່. ຢັນເວີຍນະ ປາຊິວໜ້າຈະຫຼາຍເນາະ. ອີຫວກຄືບໍ່ເຫັນວະ ມັນໃຫຍ່ເບິດເລີຍເນາະ ເປັນຂຽດ. ຮ້ອນຜິດປົກກະຕິບໍ່ວະ. ໄປໆ ນີ້ມີເບື້ອງພຸ້ນ ເບື້ອງພຸ້ນ. ບໍ່ໄດ້ແຫຼະ ຍ່າງຕັ້ງນັ້ນນີ້ເຫັນໂລດໄດ້ແຫຼະ ຍ່າງຕັ້ງນີ້ລົງ ລົງ ລົງ ມັນເຂົ້າຫຼີ ມັນເຂົ້າກະທັງ. ເຍາະໃຫ້ຂ້ອຍຮ້ອນເດີ. ເອີ ເຫັນບໍ່? ເຫັນຄືຊິມີ. ພໍເອົາໄວ້ຊ້ຳໂລດ. ອີກຕົວໜຶ່ງ ເອີ ແມ່ນ ອີຫວກເດ້ ເປັນອີຫວກ ອີຫວກ ອີຫວກຂຽດເວີຍ ບໍ່ມີລະອີຫວກກົບ. ໂອ້ ອີຫວກກົບເດ້ນີ້. ອີຫວກກົບ ປະແລ້ວ ໄປສອນ ລູກອອດໄທ ໄດ້ຈັກໂຕ? ສາມໂຕ ພໍແລ້ວເນາະ. ເຂົາວ່າເຈົ້າຊິບໍ່ຊີບນຳຂ້ອຍດອກເນາະ. ນີ້ໆໆ ບ່ອນຮົ່ມນີ້ສອງບາດ ເມືອເລີຍ ເອີ. ກົບເດີ ໃຫຍ່ເລີຍ. ໂອ້ ວ່າປົກກະຕິຍ່າງອັນນີ້ກໍຕັດຈວດນະ. ເອີ ບາດ ກິນສອງຄົນ. ຮະ? ໃສ? ມັນຂະໜາດເນາະ. ເອົາ ຈິງໆ ມັນມີຫຼາຍນະ ເພາະວ່າຍາມກາງເວັນມັນ ຂ້ອຍຍ່າງໄປນີ້ບໍ່ທັນໄດ້ພຸດໂຕນີ້ເນາະ. ໃຫ້ແມງດາຜົມອີກ ມານເຖາະ. ໄປດິ ຂຶ້ນແລ້ວກໍໂອເຄແລ້ວນະ. ເອີນະ ປູໜຶ່ງ. ນີ້ມັນກໍຮ້ອນ ມັນກໍຫຼີຮ້ອນຄືກັນເນາະ. ຫຼີເລີຍ ຄືວ່າມັນຊິຢູ່ຕາມອັນນັ້ນເນາະ. ນີ້ເດ້ ພໍແລ້ວ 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 ປ່ອຍ ປ່ອຍແມງດາກິນເລີຍ. ໂອເຄ ໄດ້ປະມານຫົກເຈັດໂຕ ຖືວ່າໂອເຄແລ້ວ. ມັນກິນສອງຄົນ ຊິກິນຫຼາຍ ຫາສ່ຳກິນນະ. ເອົາເຖິງຊົ່ວໂມງບໍ່ໄດ້ກິນ. ເອີ ຈັກໜ້ອຍມາເບິ່ງຄລິບ ຊິເຮັດຕຳບັກຫຸ່ງກິນໄປ ຕຳໃສ່ກະປູ ເບິ່ງມັນເປັນແນວໃດ. ບັກຫຸ່ງກັບບັກຫຸ່ງຫ່ຽວເດີ. ນີ້ ໂອ້ຍ ປູໜ້າຈະຍັງຫຼາຍຢູ່. ມັນຫຼີແດດເນາະ. ເຫັນບໍ່? ພໍລະ ເຮົາເຫັນ ເຮົາຮູ້ທາງມັນແລ້ວເນາະ. ຈັບງ່າຍເນາະ ຄັນຮູ້ທາງມັນ. ໂອເຄ ເອີ ເບິດສ່ຳນີ້ກ່ອນ ດຽວວ່າຈະໄດ້ຊື້ອັນນັ້ນ ມາເຮັດຄລິບ.